ຊ່ວງນີ້ອາກາດຫຼັງເກີດ ຫຼາຍແມ່ກະຈົ່ມບໍ່ຢາກຢູ່ໄຟ ຢູ່ໄຟບໍ່ໄດ້ ເກີດມາໄດ້ເດືອນໜຶ່ງສອງເດືອນແລ້ວກະບໍ່ຢາກຢູ່ໄຟ ຕາມດີບາງຄົນຜ່າເກີດແລ້ວກະບໍ່ຢາກຢູ່ໄຟເລີຍ ຄັນຊິໄປຊື້ຄອດຢູ່ໄຟແພງໆ ກະເສຍດາຍເງິນ ຍຸກນີ້ແຮ່ງຕ້ອງປະຢັດເນາະ ແມ່ເປົ້າກໍຈະບອກເລີຍວ່າ ກິນພິມງ່າຍກ່ອນ ເຮົາຊິເກີດເອງ ບໍ່ເກີດ ຫຼືວ່າຊິປາດເກີດ ຈະຢູ່ໄຟແລ້ວ ຫຼືບໍ່ຢາກຢູ່ໄຟເລີຍ ກໍກິນພິມ ໃຫ້ນ້ຳນົມລູກ ຫຼືວ່າເກີດມາໄດ້ແບບ 2-3 ເດືອນ 3-4 ເດືອນແລ້ວ ແຕ່ວ່າມີອາການໜາວໃນ ອາການເຈັບຫຼັງປວດແອວ ອາການຜິດກຳ ອາການວິນເມື່ອຍ ອ່ອນເພຍງ່າຍ ຮ່າງກາຍບໍ່ຄືເກົ່າ ບໍ່ປົກກະຕິ ຜິວພັນເຫຼືອງ ບໍ່ສົດໃສ ປະຈຳເດືອນມາຊ້າ ມົດລູກເໝືອນບໍ່ເຂົ້າອູ່ ບໍ່ກ້າຮອດຊິມີຢູ່ກັບຜົວ ບໍ່ກ້າຮອດແບບວ່າຊິຢູ່ໃກ້ຜົວ ຜົວມາຊູນ ຍັງມີຄວາມລະແວງ ຍັງມີຄວາມຢ້ານ ຮໍໂມນກໍສະວິງຫງຸດຫງິດງ່າຍ ບວກກັບເມື່ອຍລ້ຽງລູກແລ້ວ ຍັງມາເຈີແບບຮໍໂມນໃນຮ່າງກາຍໂຕເອງມັນບໍ່ຄົງທີ່ອີກ ບວກກັບບັນຫາສຸຂະພາບໂຕເອງ ຮ່າງກາຍໂຕເອງມັນບໍ່ຄືເກົ່າ ບໍ່ໝັ້ນໃຈ ບໍ່ຮູ້ສຶກແບບຄັກໃນໃຈເໝືອນເດີມອີກ ແມ່ເປົ້າແນະນຳເລີຍ ຈັດພິມເນາະ ພິມ ຢາສະໝຸນໄພແທນການຢູ່ໄຟ ແມ່ຫຼັງເກີດ ແມ່ປາດເກີດ ເກີດມາດົນແລ້ວ ເປັນເດືອນ 2 ເດືອນ 3 ເດືອນ 6 ເດືອນ ແຕ່ມີອາການເຈັບຫຼັງປວດແອວ ໜາວໃນ ມົດລູກບໍ່ກະຊັບ ມີລົງຂາວຫຼັງເກີດ ເໝືອນນ້ຳຄາວປາບໍ່ແຫ້ງຈັກເທື່ອ ປົກກະຕິນ້ຳຄາວປາມັນຕ້ອງແຫ້ງພາຍໃນ 2 ຫາ 4 ອາທິດ ອັນນີ້ຈົນເປັນເດືອນປາຍແລ້ວ ນ້ຳຄາວປາຍັງບໍ່ແຫ້ງ ຍັງຫຼອນອອກມາຢູ່ ໂດຍສະເພາະຊ່ວງເຮົາຕື່ນນອນໃໝ່ໆ ແລ້ວຫຼອນແຢດອອກມາ ຄ້າຍໆລິ້ມເລືອດ ບາງທີກໍອອກມາແບບມູກເມືອກເຫຼືອງຄືລົງຂາວ ບາງທີກໍມີກິ່ນມາພ້ອມ ແມ່ເປົ້າແນະນຳ ຈັດພິມໂຕດຽວຈົບເລີຍ ບາງຄົນນະ ອາຫານທີ່ເຮົາເຄີຍກິນຢູ່ ປົກກະຕິເຮົາກໍກິນຊີ້ນ ກິນຊີ້ນດາດ ກິນຫຍັງຢູ່ແລ້ວ ແຕ່ພໍໄດ້ກິນຊີ້ນເຂົ້າໄປແລ້ວຮູ້ສຶກວິນເມື່ອຍ ປວດກ້ານຄໍ ສັ່ນໆເຊັນໆເຂົ້າ ກິນພິມ ທົດແທນການຢູ່ໄຟ ພ້ອມຊ່ວຍໃນເລື່ອງຂອງປັບສົມດຸນທາດ ປັບສົມດຸນຮ່າງກາຍໃຫ້ແມ່ ບຳລຸງເລືອດໃຫ້ຮ່າງກາຍແມ່ ບຳລຸງນ້ຳນົມໃຫ້ແມ່ ແມ່ໃຫ້ນົມໝັ້ນໃຈເລີຍ ກິນພິມປອດໄພ 100% 10000000% ແມ່ເປົ້າກິນແຕ່ລູກຄົນທີສອງ ຈົນຮອດລູກຄົນທີສາມ ຂາຍມານີ້ 9 ປີແລ້ວ ກ້າກາລັນຕີຜົນຮັບ ກ້າຄອນເຟີມເລີຍ ເພາະວ່າຕົວເອງກິນເອງ ແລະ ຂາຍເອງມາ 9 ປີແລ້ວ ບໍ່ປ່ຽນໃຈຈາກພິມເລີຍ ແລ້ວຂອບໃຈແມ່ໆທີ່ວ່າຫຼັງເກີດຫຼາຍຄົນເນາະ ຈົນລູກໄດ້ 4-5 ປີກໍກັບມາຫາແມ່ເປົ້າຄືນ ເພາະພິມມັນດີຈິງ ຢາກໃຫ້ແມ່ໆໄດ້ລອງເປີດໃຈເບິ່ງ ແມ່ມືໃໝ່ລອງເປີດໃຈເບິ່ງນະ ສອບຖາມທັກມາປຶກສາແມ່ເປົ້າໄດ້ ພ້ອມແນະນຳວິທີກິນລະອຽດຈາກຜູ້ກິນຈິງໆ ແລະ ເຮັດ